ສາວຕິກ. ອ້າຍ ມ້ຽງມີບໍ່? ມ້ຽງ ມ້ຽງ ມ້ຽງ. ກິນມ້ຽງບໍ່ ສາວຕິກ ກິນມ້ຽງບໍ່? ໂດຍ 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 ໂດຍ. ໂອ້ ສະບາຍດີສາວລີ. ໂອ້ ຈື່ຢູ່ບໍ່? ຍັງຈື່ຢູ່ບໍ່? ເນາະ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ໄດ້ມາຢາມພໍ່ແມ່ເນາະ ຮູ້ສຶກໄດ້ມາຢາມພໍ່ແມ່ຢູ່ທີ່ບ້ານໂພນສະອາດ. ກະວ່າຕອນເຊົ້ານີ້ຊິໄປຫາບ່າວບຸນນຳເນາະ ໄປຢາມເຜົ່າຕອງເຫຼືອງ ກໍໄດ້ຂໍອະນຸຍາດຈາກອັນບ່າວບຸນນຳແລ້ວເນາະພີ່ນ້ອງ. ເພິ່ນກໍ ຕົວນີ້ເນາະ. ໂດຍ ໄດ້ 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 ຍິນດີຕ້ອນຮັບອ້າຍ. ຫຼືວ່າກໍໄດ້ທັກຫາບ່າວບຸນນຳແລ້ວ ເພິ່ນອະນຸຍາດແລ້ວເນາະ. ຮູ້ສຶກຊິໄດ້ອອກໄປຕອນເຊົ້ານີ້ໄປຢ້ຽມເຜົ່າຕອງເຫຼືອງອີກຄັ້ງເນາະ ເພາະວ່າມາຢາມບ້ານແລ້ວ ກະຢູ່ເຜົ່າຕອງເຫຼືອງກະຢູ່ໃກ້ໆ ມໍ່ໆ ນີ້ພີ່ນ້ອງ ໄດ້ອອກໄປຢາມຈັກໜ້ອຍເນາະ ຈັກໜ້ອຍແລ້ວຊິພາພີ່ນ້ອງໄປຢ້ຽມຊົມເຜົ່າຕອງເຫຼືອງເນາະ. ເຜົ່າຕອງເຫຼືອງກະຢູ່ໃກ້ໆ ມໍ່ໆ ນີ້ພີ່ນ້ອງ ເດີນທາງໄປກະປະມານ 20 ນາທີ ປະມານນັ້ນພີ່ນ້ອງ. ອອກຈາກໂພນສະອາດໄປ ຈະໄປຜ່ານກາຍບ້ານນາອຸ້ມ ກໍຈະເຂົ້າໝູ່ບ້ານເຜົ່າຕອງເຫຼືອງພີ່ນ້ອງ. ຕອນນີ້ກະຈັກໜ້ອຍຊິພາພີ່ນ້ອງອອກໄປເນາະ. ພໍ່ແມ່ ພໍ່ແມ່ນີ້ເພິ່ນກິນເຂົ້າເນາະ ກິນເຂົ້າເຊົ້າ. ຕອນນີ້ກະປະມານ 7 ໂມງຍ່າງ 6 ນາທີພີ່ນ້ອງ. ດຽວຫຼັງຈາກກິນເຂົ້າແລ້ວກະຊິພາພີ່ນ້ອງໄປເຢືອນ ໄປທ່ຽວຊົມໝູ່ບ້ານເຜົ່າຕອງເຫຼືອງອີກຄັ້ງເນາະພີ່ນ້ອງເນາະ. ຕອນນີ້ກະກິນເຂົ້າກ່ອນ ຊິອອກໄປ. ນີ້ຄືພໍ່ກັບແມ່ເນາະ ພໍ່ອີ່ແມ່ບ່າວເສິກຢູ່ບ້ານໂພນສະອາດພີ່ນ້ອງ. ກິນເຂົ້າ ກິນເຂົ້ານຳພໍ່ແມ່. ຊິອອກໄປຢ້ຽມເຜົ່າຕອງເຫຼືອງອີກຄັ້ງພີ່ນ້ອງ. ມາເດີ ກິນເຂົ້າເດີ. ມີໝົກລາບເນາະ ໝົກລາບ ແລ້ວກະໝົກເຫັດ ແຈ່ວມະເຂືອພີ່ນ້ອງ. ມີແຕ່ອາຫານພື້ນບ້ານແຊບໆ ພໍ່ແມ່ເດີ. ກະມີລູກຊາຍມານຳ. ບັນຍາກາດໃນຍາມເຊົ້າ ບ້ານບ່າວເສິກຢູ່ກະຈະຢູ່ກອງຜາເນາະພີ່ນ້ອງ ກອງຜາເປັນຜາ ຜາຂົວພີ່ນ້ອງ. ຢູ່ໃກ້ໆກັບຜານີ້ເລີຍ ຢູ່ກອງຜາເລີຍ. ຈະມີເສັ້ນທາງລຽບກອງຜານີ້ຂ້າມໄປຝັ່ງນັ້ນເນາະ ກ່ອນຊິຮອດບ້ານເຜົ່າຕອງເຫຼືອງ. ຕອນນີ້ກໍມາຮອດໝູ່ບ້ານເຜົ່າຕອງເຫຼືອງເນາະ. ປ້າຍທາງເຂົ້າ ເຊີນບັນດາທ່ານທ່ຽວຊົມ ເຂົ້າທ່ຽວຊົມບ້ານເຜົ່າຕອງເຫຼືອງ. ທາງເຂົ້າບ້ານຈັດສັນເຜົ່າຕອງເຫຼືອງປະມານ 900 ເມັດ. ທ່ານບຸນນຳ ຜູ້ຮັບຜິດຊອບ ພີ່ນ້ອງ. ຕອນນີ້ບ່າວເສິກກໍຊິໄດ້ເຂົ້າໄປໝູ່ບ້ານເຜົ່າຕອງເຫຼືອງ ເສັ້ນທາງທີ່ເຂົ້າໄປເນາະ. ບ່າວເສິກກໍໄດ້ມາສ່ວນໜຶ່ງແລ້ວ ແຕ່ວ່າຍັງບໍ່ທັນໄດ້ຂຶ້ນປ້າຍ. ຕອນນີ້ນີ້ບ່າວບຸນນຳໄດ້ເຮັດປ້າຍທາງເຂົ້າເນາະ. ຕອນນີ້ກໍຊິໄດ້ພາພີ່ນ້ອງເຂົ້າໄປທ່ຽວຊົມບັນຍາກາດ. ບໍ່ຮູ້ວ່າຊິມີຄົນຢູ່ຫຼືບໍ່ເນາະ. ໄລຍະຜ່ານມາຫັ້ນ ຊຸດຜ່ານມາບ່າວເສິກໄດ້ມາໄດ້ເຫັນແບບພໍ່ເຖົ້າຈັນ ສາວລີ ແລ້ວກະແມ່ເຖົ້າມີເນາະ ຍາຍມີ ຍາຍແພດ ອ້າຍບຸນຍົງ ນ້ອງເຕົ້າ ຈອມໃຈ ທາງນັ້ນແມ່ນເຂົ້າປ່າພີ່ນ້ອງ. ຕອນນີ້ກະຊິໄດ້ພາພີ່ນ້ອງເຂົ້າທ່ຽວຊົມໝູ່ບ້ານເຜົ່າຕອງເຫຼືອງອີກຄັ້ງໜຶ່ງເນາະ. ຕອນນີ້ກະໃກ້ໝູ່ບ້ານເຜົ່າຕອງເຫຼືອງແລ້ວພີ່ນ້ອງ. ປ້າຍທີ່ບ່າວບຸນນຳໄດ້ສ້າງຂຶ້ນຍັງບໍ່ທັນສຳເລັດເນາະ. ເຊີນທ່ຽວຊົມວິຖີຊີວິດເຜົ່າຕອງເຫຼືອງພີ່ນ້ອງ. ເສັ້ນທາງເຂົ້າທີ່ຈະແມ່ນທາງເຂົ້າບ້ານທີ່ທາງພາກລັດໄດ້ສ້າງບ້ານໃຫ້ເຜົ່າຕອງເຫຼືອງເນາະ. ຕອນນີ້ກໍມາຮອດປາກທາງແລ້ວພີ່ນ້ອງ. ດຽວຊິພາພີ່ນ້ອງເຂົ້າທ່ຽວຊົມ. ບໍ່ຮູ້ວ່າເຂົາຊິຢູ່ຫຼືບໍ່ເນາະພີ່ນ້ອງ. ໄປ. ບໍລິເວນຕາມເສັ້ນທາງ ບ່າວບຸນນຳໄດ້ພາພີ່ນ້ອງເຜົ່າຕອງເຫຼືອງອະນາໄມ ກຽມຈະຂຶ້ນເຮືອນໃໝ່. ຕອນນີ້ກະເຂົ້າໝູ່ບ້ານເຜົ່າຕອງເຫຼືອງ ມາຮອດໝູ່ບ້ານເຜົ່າຕອງເຫຼືອງເລີຍພີ່ນ້ອງ. ດຽວຊິເຂົ້າໄປເອົາເຂົ້າ ເອົາຂະໜົມໃຫ້ສາວຕິກ ອ້າຍບຸນຫຼອດເນາະພີ່ນ້ອງເນາະ. ບ່າວບຸນນຳບໍ່ຢູ່ເນາະ. ສະບາຍດີສາວຕິກ ສະບາຍດີ. ເອົາຂະໜົມອ້າຍບຸນຫຼອດ ພີ່ໄວ້ ນີ້ໆໆ ເອົາ ຕິກ ເອົາຂະໜົມ ເອົາເຂົ້າແດ່ ເອົາ ເອົາ ບໍ່ເປັນຫຍັງ. ດຽວເອົາຂະໜົມໃຫ້ອ້າຍບຸນຫຼອດກ່ອນເນາະ. ແມ່ນບໍ່ ອ້າຍບຸນຫຼອດບໍ່? ແມ່ນບໍ່? ຂອບໃຈກ່ອນ. ເອົາ ກິນຂະໜົມເດີ. ນີ້ ເອົາເຂົ້າເດີ ເຂົ້າ ເອົາ ເຂົ້າ ສາວຕິກ ຮະ ຜູ້ນີ້ບໍ່? ອ້າວ ໂດຍ ໂດຍ ໂດຍ. ເອົາ ສະບາຍດີອ້າຍ ສະບາຍດີ ສະບາຍດີ. ໂທ້ ແຕ່ບ່າວບົວໄລ ບົວໄລ ເຮັດຫຍັງ? ກຳລັງມ້າງເຮືອນບໍ່? ໂອ້ ເຮືອນລົ້ມ ອັນນັ້ນກໍຈະປັບໃໝ່ລະ ມັນເຮືອນໃໝ່ເພື່ອນອ້າຍ. ໂອ້ ສາມສີ່ມື້ລະອ້າຍ. ມັນມ້າງບໍ່? ໄມ້ທັບບໍ່? ໄມ້ທັບ. ໂອ້ ໂດຍ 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 ໄມ້ທັບແປງ ໄມ້ທັບແປງລະອ້າຍ. ໂດຍ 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 ກຳລັງແປງເຮືອນສາວຕິກ. ອ້າຍ ມ້ຽງມີບໍ່? ມ້ຽງ ມ້ຽງ ມ້ຽງ. ກິນມ້ຽງບໍ່ ສາວຕິກ ກິນມ້ຽງບໍ່? ໂດຍ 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 ໂດຍ. ໂອ້ ບັນຍາກາດ ໂອ້ ນາຍຊ່າງກຳລັງສ້າງເຮືອນໃໝ່ເນາະ. ສະບາຍດີນາຍຊ່າງ. ສະບາຍດີ. ເປັນຫຍັງຈຶ່ງໄດ້ມ້າງນີ້ນະ? ແມ່ນມ້າງ ໄມ້ມ້າງໃຫ້. ໂອ້ ຊ່າງບໍ່ປ້ຳຫັ້ນນະ? ຮະ? ຮະ? ສະບາຍດີ. ສະບາຍດີ. ໂອ້ ສະບາຍດີສາວລີ. ໂອ້ ຈື່ຢູ່ບໍ່? ຍັງຈື່ຢູ່ບໍ່? ເນາະ ເຟືອງ ບ່າວເຟືອງເນາະ. ໂອ້ ບໍ່ຈື່ເດ້. ເຫັນຢູ່ໃນຄລິບ ແຕ່ວ່າບໍ່ຈື່ຊື່ເນາະ. ໂອ້ ນີ້ໆໆໆ ຜູ້ບ່າວຄື ຜູ້ບ່າວເຟືອງລະມາຢູ່ນຳເຮົາ. ໂດຍ ໂດຍ ຈື່ຢູ່ບໍ່ນີ້ນະ? ຮະ? ຈື່ຢູ່ບໍ່? ຢູ່ ຈື່ໄດ້ ຈື່ໄດ້ເນາະ. ໂດຍ ແຕ່ບໍ່ຈື່ຊື່ເນາະ. ໂດຍ ຊື່ເສິກເດີ ບ່າວເສິກເດີ. ແມ່ເຖົ້າ ມີ ເມຍເຈົ້າບໍ່ມານີ້? ບໍ່ ມາລູກຊາຍ ມາແຕ່ລູກຊາຍ. ໂດຍ ໂດຍ ໂດຍ. ໂທ້ ບ່າວບຸນນຳເດ? ບໍ່ຢູ່ ໄປວຽງນະ ນຳໄປວຽງ ໄປວຽງ. ເອີ ໄປເມື່ອວານນີ້. ໄປວຽງເມື່ອວານນີ້. ໂອ້ ໄປຫຍັງແດ່? ລາວໄປລວມທີ່ ໄປລວມ. ເອີ ໄປປະຊຸມເນາະ. ໄປປະຊຸມ ໄປປະຊຸມທີ່ ໄປສາມມື້ ສາມມື້ແລ້ວເພິ່ນມາ. ໂອ້ ບອກ ໄປສາມມື້. ມອບວຽກເພິ່ນຢູ່ນີ້ວ່າສາມມື້ ມອບວຽກໃຫ້ບ່າວເຟືອງບໍ່? ໂດຍ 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 ໂດຍ. ໂອ້ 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 ເກັ່ງ ເກັ່ງ ດີເລີຍ. ໂອ້ ໄດ້ມ້າງເລີຍເນາະ. ເອີ ໂຄດໜັກ. ໂດຍ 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 ໂດຍ. ນີ້ນະ ສອງຫຼັງນີ້ນະ ຄັບ ສອງຫຼັງໄດ້ມ້າງເລີຍ. ເອີ ມ້າງເລີຍ. ບວ່າໄມ້ ຄືເຂົາເຮັດແລ້ວແລ້ວ ເຮັດແລ້ວໝົດແລ້ວ. ໂອ້ ໄປປ້ຳໄມ້ ຖືກໄມ້ຫັ້ນນະ ລົ້ມໄປຫັກ. ອັນນີ້ກໍເຮືອນສາວລີເນາະ. ໂອ້ ເຮືອນສາວລີ. ເຮືອນນ້ອງ ເຮືອນສາວລີຈະຕິດປວດໝົດ. ໂອ້ ໄດ້ຍ້າຍເຄື່ອງໄປນອນບ່ອນໃໝ່ເນາະ. ໂດຍ ຍ້າຍເຄື່ອງໄປນອນຫັ້ນອ້າຍ. ໄດ້ໄປນອນພຸ້ນ. ໂດຍ ໂດຍ. ຜູ້ໃດປ້ຳນີ້ນະ? ໃນບ້ານ ໃນບ້ານປ້ຳ. ໃນຊ່າງເຮັດວຽກ. ໂອ້ ແລ້ວໃນຊ່າງແລ້ວໄດ້ມາສ້ອມຄືນ. ໂດຍ. ໂອ້ ຫົວໜ້າເພິ່ນນຳກໍຊ່ອຍເພິ່ນ 3 ລ້ານປາຍ. ບຸນນຳໄດ້ຊ່ອຍ ຊ່ອຍວ່າ ໂທ້ ກຳລັງຊິໄດ້ຂຶ້ນເນາະ. ໂດຍ ໂດຍ. ເຮືອນໃໝ່ນີ້ກຳລັງຊິໄດ້ຂຶ້ນ ຕາມແຜນນີ້ທັນບໍ່? ທັນໄດ້ຂຶ້ນບໍ່? ທັນ ທັນ. ທັນ. ວັນທີ 27 ເດືອນ 27 ເດືອນ 6 ນີ້ນະ. ວ່າຄູນ ວ່າປິດໂຕຫັ້ນ ຢອກກັນຄືນນີ້ ເນາະ. 27 ເນາະ. ວັນທີ 27 ຊິໄດ້ຂຶ້ນແລ້ວ. ວັນທີ 27 ພາມາໝົດອ້າຍ. ໂອ້ ໂດຍ ໂດຍ ໂດຍ. ແຕ່ລະແຂວງເພິ່ນກໍມາ ແຕ່ລະແຂວງກໍມາ.